5 ເດືອນ. 5 ເດືອນ. ໂອ້ ເຮີ້ຍ ແຕ່ເກົ່າປົກກະຕິເພິ່ນເວົ້າວ່າຄົນມານທາງນີ້ຝົນບໍ່ຄ່ອຍຕົກເວີຍ ແຕ່ອັນນີ້ມັນຄືຕົກດຸ ບາງຄາບກໍມີກິນແດ່ ບາງຄາບກໍບໍ່ມີກິນແດ່ແຫຼະເຮີ້ຍ. ແມ່ນແຫຼະ. ຄືຜູ້ເຈົ້າຂອງເຮືອນກະມື້ໃດມີກະໃຫ້ກິນ ມື້ໃດບໍ່ມີກະມີພິກກິນພິກ ມີເກືອກິນເກືອແຫຼະ ເຮັດຈັ່ງໃດຊະ. ອັນນີ້ເວົ້າໃຫ້ມັນເປັນກາງສຸດໆເດ້ພີ່ນ້ອງເນາະ. ໂດຍ. ຄືເຂົ້າກະແມ່ເພິ່ນກະໜຶ້ງມາຢູ່ພີ່ນ້ອງເນາະ. ແຕ່ອອກມາບໍ່ທັນ. ແຕ່ວ່າຊ່າງເພິ່ນກະຖືມານຳ ຖ້າວ່າເຈົ້າຂອງເຮືອນແຕ່ງຢູ່ຄົວກິນນຳບໍ່ທັນ ກະກິນເຂົ້າເຈົ້າຂອງ. ງານໜັກເດ້ໂຕນີ້. ໂອ້ ສ່ຳຊິກິນນະພໍ່ຊ່າງນີ້. ເອົາ ຫາມ ຫາມ ເກ ເກ ກຶມ ກຶມ ເກ ກຶມ ກຶມ. ແມ່ ເອົາມາໃຊ້ງາມແທ້ນີ້. ແກງຂີ້ເຫັດຕິ. ພໍ່ຊ່າງ ມີຂອງມາມອບ. ມີຂອງມາມອບ. ຍັງອີກບາດ ຢູ່ສູງເລີຍ. ຢູ່ສູງເລີຍຕິ. ສູງແລ້ວຍັງງາມ. ແບບນີ້ກໍບອກລາວນີ້ກໍໄດ້ ພໍລາວໄດ້ຍິນ ຢ້ານລາວບໍ່ກ້າກິນນະ. ນີ້ເດີ ມີອັນຂອງກິນ ມີປາກະປ໋ອງກັບໄຂ່. ໂດຍ. ເພື່ອເຮົາຫາຂອງຢູ່ຂອງກິນບໍ່ທັນ ແລ້ວເຈົ້າຢາກ ເຈົ້າກໍເຮັດກິນ. ເປັນຫຍັງ? ແບບມາປະໄວ້ກິນນີ້ແຫຼະນະ. ໂດຍ. ຕອນເຊົ້າມາເຈົ້າບໍ່ໄດ້ກິນເຂົ້າຊຸມເຂົ້າເຊົ້າມາກໍມາຕົ້ມໝີ່ກິນປາກະປ໋ອງຫຍັງ ຫຍັງເຮັດໂລດເຕັມທີ່ຊີ້ນະ. ຫຍັງບາດນີ້ ຈັກເດືອນແຫຼະ? 5 ເດືອນ. 5 ເດືອນ. ໂອ້ ເຮີ້ຍ ແຕ່ເກົ່າປົກກະຕິເພິ່ນເວົ້າວ່າຄົນມານທາງນີ້ຝົນບໍ່ຄ່ອຍຕົກເວີຍ ແຕ່ອັນນີ້ມັນຄືຕົກດຸແທ້ຫວາ. ຕົກໂພດຕິ. ອ້າຍວ່າມານຄົນເດ້ ບໍ່ແມ່ນມານທາງນີ້ນີ້. ບໍ່ ອ້າຍຢາກຕົ້ມໝີ່ນີ້ ບໍ່ ມັນກໍເລີຍປ່ອງແດ່ຕິ. FC ເພິ່ນຍັງວ່າ ຜົວໃສ່ຄົດໃສ່ໂຄຢູ່ເນາະ ເມື່ອວານນີ້ ໃສ່ຊຸດເຊັກຊີຫາຍົວຜູ້ນັ້ນຜູ້ນີ້ ພີ່ນ້ອງເອີຍ. ດຽວກະເຫັນເພິ່ນຊີຣຽສຫຼາຍເລີຍ ໃຫ້ນ້ອງເພິ່ນໃສ່ຊຸດເຊັກຊີວ່າ ເພິ່ນເຫັນພໍ່ຊ່າງກິນເຂົ້າກັບຜັກຕິ້ວເມື່ອວານນີ້. ໂດຍ. ເພິ່ນເມັ້ນຫຼາຍຢູ່ພີ່ນ້ອງເນາະ. ໂອ້ຍ ສົງ ສານ ກະຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ນ້ອງເພິ່ນກະບໍ່ມີແນວຢູ່ແນວກິນຫັ້ນນະ ຈັກຊິໃຫ້ນ້ອງເພິ່ນຫາຫຍັງມາໃຫ້ ໂດຍ ເອົາໃຫ້ກິນ ຄຳຊິວ່າໃຫ້ໄປຫາເຫັດ ຈັກຊິວ່າໃດໆນະ ມັນ ໂດຍ. ມັນກໍບໍ່ປຶບປັບຫັ້ນນະ. ເອົາ ແລ້ວແຕ່ພີ່ນ້ອງເອີຍເນາະ ເວົ້າຫຼາຍກໍຜິດໃຈຜູ້ບໍ່ມັກເນາະ ນະ ກໍຄືກ່ອນໆນັ້ນແຫຼະ ເພາະວ່າເຄີຍໂດນມາແຫຼະພີ່ນ້ອງເອີຍ ຕອນບອກເຈົ້າຊຸດກ່ອນນັ້ນເດ້. ໂດຍ. ກໍ FC ກໍບາງຄົນເພິ່ນກໍເຫັນດີນຳ. ໂດຍ. ບາງຄົນຜູ້ເພິ່ນນີ້ເພິ່ນກໍບໍ່ເຫັນດີ. ອ້າຍກໍເລີຍບໍ່ເວົ້າ ແລ້ວແຕ່ ແຕ່ວ່າກໍບໍ່ເປັນຫຍັງພີ່ນ້ອງເນາະ. ໂດຍ. ເຮົາກໍເບິ່ງກັນໄປແຫຼະພີ່ນ້ອງເອີຍ ບາງຄາບກໍມີກິນແດ່ ບາງຄາບກໍບໍ່ມີກິນແດ່ແຫຼະເຮີ້ຍ. ແມ່ນແຫຼະ. ຄືຜູ້ເຈົ້າຂອງເຮືອນກະມື້ໃດມີກະໃຫ້ກິນ ມື້ໃດບໍ່ມີກະມີພິກກິນພິກ ມີເກືອກິນເກືອແຫຼະ ເຮັດຈັ່ງໃດຊະ. ອັນນີ້ເວົ້າໃຫ້ມັນເປັນກາງສຸດໆເດ້ພີ່ນ້ອງເນາະ. ໂດຍ. ຄືເຂົ້າກະແມ່ເພິ່ນກະໜຶ້ງມາຢູ່ພີ່ນ້ອງເນາະ. ແຕ່ອອກມາບໍ່ທັນ. ແຕ່ວ່າຊ່າງເພິ່ນກໍຖືມານຳ ຖ້າວ່າເຈົ້າຂອງເຮືອນແຕ່ງຢູ່ຄົວກິນນຳບໍ່ທັນ ກໍກິນເຂົ້າເຈົ້າຂອງ. ເຮັດຈັ່ງໃດ ຖ້າຊິວ່າ ໂອ້ຍ ນ້ອງນ້ອຍ ໂຕຄືບໍ່ຈັກຄວາມແທ້ ໂຕຄືບໍ່ເຮັດຢູ່ເຮັດກິນນູ້ນນີ້ນັ້ນ ກະມັນກໍຄືເປັນການບັງຄັບເຈົ້າໂພດ. ເພາະວ່າກໍເຄີຍເວົ້າກັນຜ່ານມາແລ້ວເດ້. ຖ້າວ່າ ໂອ້ ຕື່ນມາໂຕຕ້ອງເຮັດນູ້ນນີ້ນັ້ນເດີນ້ອຍເດີ ນູ້ນ ເອົາແນວຢູ່ແນວກິນມາໄວ້ ຕຳແຈ່ວໝາກພິກໝາກພາຍມາໄວ້ ຢາກບໍ່ຢາກກໍຕ້ອງຕຳ ຕ້ອງເຮັດ ຕ້ອງເອົາມາໄວ້ ເຂົ້ານ້ຳຈ້ຳປາຕ້ອງມາຕຽມໄວ້ ກະ ໂດຍ ຄືໂພດຫັ້ນນະ. ຖ້າໂຕເຮັດບໍ່ໄດ້ກໍມັນທຸກໃຈໂຕ ຖ້າໂຕເຮັດໄດ້ກໍດີໄປ. ໂດຍ. ເອົາ ແຕ່ວ່າບໍ່ເປັນຫຍັງ ມາມື້ນີ້ຊິມາແກ້ໄຂໃຫ້ ແກ້ໄຂຫຍັງ ແກ້ໄຂໃຫ້ ແກ້ໄຂ ສັບກອກບາດໜຶ່ງ. FC ເພິ່ນພາກໃຫ້ຕີເດ້ ເອົາບໍ່? ໂອ້ຍ ເມື່ອແລ້ວ ໂອ້ຍ ເມື່ອແລ້ວເນາະ ເວົ້າຫຍອກຊື່ໆ ພີ່ນ້ອງເອີຍ. ໂດຍ. ແນມໄປເຫັນປີ້ງໄກ່ ຍັງບໍ່ທັນໄດ້ກິນເຂົ້າແຊບອ້າຍ. ໂອ້ ປີ້ງໄກ່ອັນບ່າວຍາວຊື້ມາໃຫ້ເພິ່ນໄດ໋. ເອົ້າ ໃຊ່ວ່າບ່າວຍາວຍັງບໍ່ໄດ້ມາ? ເມື່ອແລ້ວ ເຈົ້າເມື່ອແລ້ວ ກໍບ່າວນີ້. ເອົາ ພີ່ນ້ອງເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເດີພີ່ນ້ອງເດີ. ມື້ນີ້ມີແນວຊິໃຫ້ນ້ອງນ້ອຍມອບໃຫ້ຊ່າງເພິ່ນຢູ່ພີ່ນ້ອງເນາະ. ໂດຍ ມື້ນີ້ຈັ່ງໃດຊະພີ່ນ້ອງເອີຍ ມອບກະ ມາເບິ່ງຢູ່ນ້ອຍ ມາເບິ່ງດູ ມາເບິ່ງດູ ເບິ່ງດູ ໜຶ່ງ ສອງ ສາມ ອຸ້ຍ ສາທຸ ໂອ້ ໜັກນີ້ນ້ອຍເອີຍ ມາຫາມກັນນີ້ ໂອ້ ງານໜັກນີ້ໂຕນີ້ ໂອ້ ຊ່ຳຊິກິນນະພໍ່ຊ່າງນີ້ ເອົາ ຫາມ ຫາມ ມາ ເກ ເກ ກຶມ ກຶມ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  ຊິເອົາມາສະຫຼອງອັນເຕົາເຮົາບໍ່ເນາະ ພໍ່ຊ່າງ? ມື້ວານນີ້ເຫັນກິນເຂົ້າກັບອັນຜັກຕິ້ວ ມື້ນີ້ຊື້ຖ່ານມາໃຫ້ກິນກັບເຂົ້າ ແຊບບໍ່ບາດນີ້? ໂອ້ ແຊບ ເອົາ ເວົ້າຫຍອກເພິ່ນເດີພີ່ນ້ອງເດີ ເອົາມາໄວ້ດັງເຮັດຢູ່ຄົວກິນນີ້ແຫຼະພີ່ນ້ອງເອີຍ. ໂດຍ ໂອ້ ໄດ້ເຫັດ ເຂົ້າໄປຫາເຫັດໄດ້ເບິ່ງເນາະ. ໂດຍ ໂອ້ ຕົ້ມໝີ່ເວີຍ ແມ່ຊິເມືອແລ້ວ ເຈົ້າຊິໄປຫຍັງ? ຜູ້ຕາດຽວຜູ້ວ້າວເນາະ. ໄປໆ ມານັ່ງນີ້ກ່ອນ ດຽວຊິບອກກ່ອນ ດຽວຊິບອກກ່ອນວ່າມັນເປັນແນວໃດ. ນີ້ແຫຼະ ໄຂ່ແຕະໜຶ່ງພີ່ນ້ອງເນາະ ກັບໝີ່ແກັດ ເອີຍ ບໍ່ແມ່ນ ປາກະປ໋ອງ ປາກະປ໋ອງ ປາກະປ໋ອງແພັກໜຶ່ງພີ່ນ້ອງເນາະ. ໂດຍ ສາມແມ່ຄົວ ຄືອັນນີ້ນະ ທາງອ້າຍບຸນສີຄືເກົ່າຫັ້ນແຫຼະ ເພິ່ນເຫັນ ໂດຍ ມື້ວານນີ້ແຫຼະ ເຫັນເຈົ້າຫາແນວຢູ່ແນວກິນບໍ່ທົ່ວບໍ່ທັນພີ່ນ້ອງເນາະ. ໂດຍ ກໍເລີຍເພິ່ນບອກກັບອ້າຍແນວນີ້ ສ່ວນປາກະປ໋ອງ ສ່ວນໄຂ່ນີ້ ໃຫ້ອ້າຍນີ້ມາໃຫ້ເຈົ້າມອບໃຫ້ຊ່າງ. ໂດຍ ກໍຄືປະໄວ້ກິນນຳກັນນີ້ແຫຼະນະ ແຕ່ວ່າໃຫ້ເຈົ້ານີ້ເປັນຄົນມອບໃຫ້. ໂດຍ ເດີ ໂດຍ ໃຫ້ເຈົ້າບອກຊ່າງເລີຍວ່າ ຖ້າວ່າເຮົາເຮັດຢູ່ຄົວກິນບໍ່ທັນ ກໍໃຫ້ເຈົ້າຕົ້ມກິນໂລດເດີ. ໂດຍ ຂົ້ວກິນໂລດເດີ ປາກະປ໋ອງໃຫ້ຊຸມເຈົ້າກິນໂລດເດີ ຊີ້ນະ. ໂດຍທີ່ບໍ່ຕ້ອງແບບເກງໃຈ ລໍຖ້າແບບວ່າ ນີ້ນະ. ໂດຍ ຢ້ານວ່າມັນບໍ່ທົ່ວບໍ່ທັນ ແຕ່ວ່າຊຸມອ້າຍຂຶ້ນມາເນາະ ທົ່ວທັນ ແຕ່ວ່າມີຫຍັງກໍສູ່ກັນກິນ ຄືອ້າຍເວົ້າຫັ້ນແຫຼະ. ໂດຍ ມີພິກກິນເກືອ ມີເກືອກິນເກືອ ມີພິກກິນພິກ ແຕ່ວ່າລາວກິນອີ່ຫຼີພິກຫວານ ກໍບໍ່ໄດ້ ກິນອີ່ຫຼີ ກະຄື FC ເພິ່ນ ຊາເຫັນທີ່ເພິ່ນເມັ້ນນະ ມີຫຼາຍພີ່ນ້ອງເນາະ ຢາກໃຫ້ນ້ອງນ້ອຍນະ ແຕ່ງຢູ່ຄົວກິນມາໃຫ້ຊ່າງພີ່ນ້ອງເນາະ ຫຼືວ່າເຮັດໂນ່ນນີ້ນັ້ນໄວ້ໃຫ້ຊ່າງກິນພີ່ນ້ອງເອີຍ ເປັນເຈົ້າຂອງບ້ານເພິ່ນວ່າ. ໂດຍ ນະ ຊ່ວງໜຶ່ງຍັງວ່າດຳນາບໍ່ທັນແລ້ວວ່າຊັ້ນ ດຽວນີ້ດຳນາແລ້ວແລ້ວເນາະ ເດ້ ເຖົ້າແມ່ລາວກໍອອກມາແລ້ວເດ້ພີ່ນ້ອງເອີຍ. ໂດຍ ກະຄົນເຮົາກະເບິ່ງກັນໄປຍາວໆແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກະບາງທີມື້ວານນີ້ລາວອາດບໍ່ມີໃຫ້ກິນກະດ້າມເທື່ອດ້າມທີພີ່ນ້ອງເອີຍເນາະ ເບິ່ງກ່ອນ. ໂດຍ ບາງທີມື້ໜ້າລາວມີຂອງດີໆ ມີຂອງແຊບໃຫ້ກິນກະມີໄດ໋ພີ່ນ້ອງເນາະ. ໂດຍ ບໍ່ຟ້າວໃຫ້ດຣາມາກັນພີ່ນ້ອງເອີຍ. ໂດຍ ນ້ອງນ້ອຍດຣາມານ້ອງນ້ອຍຫຼາຍ ບັດລາວບໍ່ເຕັ້ນໃຫ້ເບິ່ງບໍ່ແຮງອີກ ວ່ານີ້ຫົວຈົນເຈັບຄາກະໄຕວ່າຊັ້ນເນາະ. ບ່າວນິວບໍ່ໄດ້ເຮັດອີກບໍ່? ບໍ່. ແລ້ວກະມີ FC ເພິ່ນ ອັນນີ້ແຫຼະ ເລື່ອງເຈົ້າກັບບ່າວນິວເດີ ໂອ້ ເພິ່ນແຊັດມາວານນີ້. ໂອ້ຍ ວ່າກະບາດເບິ່ງໜ້ອຍເດ້ວ່າ ເຫັນເຈົ້ານັ່ງໄຫ້ນຳນີ້. ບໍ່ໄດ້ຄິດຫຍັງແຮງຕິ? ບໍ່. ເອົາຕົງໆ ເອົາຕົງໆເນາະ FC ຊິຮ້າຍເອົາ ແບບເອົາທຳມະດາບໍ່? ທຳມະດາບໍ່? ໂດຍ ແຕ່ວ່າຫຼິ້ນເຮັດຄອນເທັນໃຫ້ກັນ ພໍໄດ້ຫົວໄດ້ເບິ່ງຊື່ເນາະ. ໂດຍ ບໍ່ໄດ້ບັງຄັບໃດ ເອົາຈາກໃຈເຮົາໃດ. ມີກໍວ່າມີ ບໍ່ມີກໍບໍ່ມີ ມີຄວາມຮູ້ສຶກແບບໃດກໍວ່ານັ້ນແຫຼະ. ໂດຍ ເນາະ ເພິ່ນຍັງວ່າ ໂອ້ ກະບາບເດ້ ກະບາບນ້ອງນ້ອຍເດ້ ຊຸມເຈົ້າໄປເຮັດແນວນີ້ວ່າຊັ້ນ. ແໝ ພີ່ນ້ອງເນາະ ມັນກະ ເລື່ອງຄວາມມັກຄວາມຮັກນີ້ມັນຂຶ້ນຢູ່ກັບຄົນສອງຄົນເດ້ພີ່ນ້ອງເນາະ. ແຕ່ວ່າ ແມ່ນລະ ເລື່ອງຄູ່ຈິ້ນ ເລື່ອງໂນ່ນນີ້ນັ້ນ ເຮົາແຊວກັນຢູ່ແລ້ວພີ່ນ້ອງເອີຍ. ຖ້າບໍ່ມີຜູ້ແຊວນີ້ບໍ່ມີສີສັນໃດ. ແມ່ນແລ້ວ ບໍ່ໄດ້ຍິນ ບໍ່ໄດ້ຫົວ. ມັນກໍເລີຍແຊວໆກັນແດ່ພີ່ນ້ອງເນາະ. ໂດຍ. ນີ້ກະທີແລກກໍວ່າຊິບໍ່ໄດ້ຂຶ້ນມາ ບ່າວຕາກະພີ່ນ້ອງເນາະ. ໂອ້ຍ ພີ່ອ້າຍກະເຈັບເປັນຢູ່ ລາວກໍໄດ້ ກໍຂໍອະນຸຍາດນຳ ຊ່ຳຊິແມ່ນອີ່ຫຼີ. ເອື້ອຍບ່າວຕາແຫຼະໂທມາວ່າ ພີ່ອ້າຍໂຕເມື່ອຍແຮງແລ້ວວ່າຊັ້ນ ຕາເດືອກຢູ່ວ່າຊັ້ນເນາະ. ໂອ້ ໂທຫາບ່າວຈິດກໍຍັງຢູ່ນາເກັງພຸ້ນພີ່ນ້ອງເນາະ ຍັງຢູ່ນາໂພນາເກັງ. ຄືຖ້າວ່າບ່າວຕາບໍ່ສະດວກ ສ່ວນຫຼາຍບ່າວຈິດ ຖ້າວ່າບ່າວຈິດບໍ່ສະດວກກໍບ່າວຕາຊີ້ນະ ເປັນຄົນພາໄປເນາະ. ເອົາ ຕັດມາເລື່ອງພີ່ອ້າຍກ່ອນໜ້ອຍໜຶ່ງ ຄືບ່າວຕາກັບບ່າວຈິດນີ້ ຖ້າຊິເວົ້າແທ້ໆ ກໍໃນນາມດອງໃດພີ່ນ້ອງເນາະ. ເປັນທັງດອງ ເປັນທັງໝູ່ ເປັນທັງສ່ຽວນະພີ່ນ້ອງເນາະ ຕາດອງກັນພີ່ນ້ອງເອີຍ. ອ້າຍຂອງບ່າວຈິດນີ້ມາໄດ້ກັບເອື້ອຍຂອງບ່າວຕາພີ່ນ້ອງເນາະ. ແລ້ວກໍເປັນດອງກັນນີ້ນະ ແລ້ວກໍບວກໄປຮຽນໂຮງຮຽນດຽວກັນ ແລ້ວກໍເລີຍຮູ້ຈັກກັນ ເປັນໝູ່ເປັນຄູ່ກັນ ຮັກແພງເປັນສ່ຽວກັນ ແລ້ວກໍເປັນດອງກັນພີ່ນ້ອງເນາະ. ສ່ວນພີ່ອ້າຍລາວກໍໂຊມານີ້ກໍເບິ່ງເດີ ເອົາທີ່ວ່າໜັກໆອີ່ຫຼີນີ້ກໍ 2 ປີປາຍແລ້ວ ຊິເຂົ້າ 3 ປີແລ້ວພີ່ນ້ອງເນາະ. ແຕ່ກ່ອນໆອີ່ຫຼີນະ ແຕ່ປີກ່ອນໆອີ່ຫຼີ ລາວກໍຍັງພໍລຸກໄດ້ໄປເປັນຢູ່ພີ່ນ້ອງ ກໍບາບລາວ ຄື ດຽວບ່າວຕາຊິ ອັນນີ້ດຽວຊິເຂົ້າໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນ ຢ້ານວ່າຜູ້ທີ່ເພິ່ນເຂົ້າມາຕິດຕາມນຳຫຼັງ ຍັງບໍ່ຮູ້ວ່າຜູ້ໃດເປັນໃຜ ກະບາບລາວພີ່ນ້ອງເນາະ. ທີ່ສາເຫດທີ່ບ່າວຕາບໍ່ຢາກເຂົ້າໄປຖ່າຍເປັນຫຍັງ ກະບາບລາວພີ່ນ້ອງ ກະບາບພີ່ອ້າຍນະ. ເຂົ້າໄປແລ້ວເຮົາກໍບໍ່ໄດ້ມີອີ່ຫຍັງໃຫ້ເພິ່ນຊີ້ນະພີ່ນ້ອງເນາະ ແລ້ວຄືແບບເຫັນແຕ່ຫູດູແຕ່ຕາຊີ້ນະ ແລ້ວກໍພໍແຫຼະພີ່ນ້ອງເອີຍ. ແຕ່ ເຈັບເປັນກໍແລ່ນພາໄປໝົດ. ກໍໄປພີ່ນ້ອງເນາະ ແຕ່ວ່າບາງທີກໍບໍ່ໄດ້ຖ່າຍຄລິບ ບາງທີກໍຖ່າຍແດ່ຊີ້ນະ. ເພິ່ນວ່າລົ້ມໝອນນອນເສື່ອ ເພິ່ນກໍເຈັບໂຊໄປ. ແມ່ນ ແຕ່ວ່າຊິວ່າຈັ່ງໃດນະ ອັນນີ້ມັນຢູ່ກັບ ມັນເປັນກັບແບບວ່າຄອບຄົວເຮົາແຫຼະ ຈັກເຮົາຊິຖ່າຍໄປໃນມູດໃດຊີ້ນະ ຈະເວົ້າຖ່າຍຄລິບຖ່າຍຫຍັງກໍໄດ້. ກໍກະບາບຢູ່ ກະບາບພີ່ອ້າຍນະພີ່ນ້ອງເນາະ. ກໍສຸດແລ້ວແຕ່ຢາກ ຢິບຍື່ນໃຫ້ເພິ່ນແຫຼະ ແຕ່ວ່າເຮົາບໍ່ມີໃຫ້ເພິ່ນພີ່ນ້ອງເນາະ. ເວົ້າຂໍອະນຸຍາດນຳ ຕັ້ງແຕ່ເພິ່ນຍັງບໍ່ເຈັບບໍ່ເປັນ ກໍເອົາເງິນເພິ່ນນັ້ນແຫຼະພີ່ນ້ອງເນາະ ມາຊື້ລົດຊື້ລາງ ແຕ່ວ່າໜີ້ສິນກໍໃຊ້ເພິ່ນເບິດແລ້ວພີ່ນ້ອງເນາະ. ຍັງແຕ່ເອື້ອຍຜູ້ຮອງລົງມາຫັ້ນ ບາດນີ້ວ່າ ໂອ້ຍ ວ່າແຄ່ນີ້ແຫຼະ ພາເມືອແຕ່ເຮືອນຫຼັງນ້ອຍ ກໍຊິໄປຫາເພິ່ນກ່ອນພີ່ນ້ອງເນາະ. ເປັນໂລກເບົາຫວານແດ່ພີ່ນ້ອງເນາະ ແລ້ວກໍມ້າມນີ້ກໍເບິດແລ້ວພີ່ນ້ອງເອີຍ ປອດນີ້ກໍຍັງໜ້ອຍໜຶ່ງ ໄປກວດຢູ່ໂຮງໝໍລາວຫວຽດເນາະ. ສ່ວນເວົ້າຂໍອະນຸຍາດນຳ ອັນທາງພາຍໃນຖືວ່າແບບມັນເລະເທະເບິດແລ້ວນະພີ່ນ້ອງເນາະ ແບບມັນໃຊ້ງານແບບບໍ່ເຕັມທີ່ ບໍ່ເຕັມຮ້ອຍແຫຼະ ເປັນໝາກຂະລຸມໄຂ່ຫຼັງຈົນບວມຈົນຊຸດໂຊມເບິດແຫຼະນະ. ແຖມຕາກໍບອດອີກແລ້ວບາດນີ້ ແຕ່ວ່າຍັງພໍດີເຫັນແບບຄຸ້ມຄິມນະງົມໄປນະພີ່ນ້ອງເນາະ. ແຕ່ວ່າ ໂອ້ຍ ເຫັນແລ້ວກໍອີ່ໂຕນຊາດນະ ຈັກຊິຈັ່ງໃດ. ຜູ້ເປັນເມຍແຫຼະພີ່ນ້ອງເນາະ ອົດເອົາແຫຼະ ໄປຫາເງິນ ໄປຫາເງິນນີ້ ຊ່ຳຊິຢູ່ເຝົ້າກັນອີ່ຫຼີ ບັດແຮງບໍ່ມີເງິນໄວ້ໄປຫາໝອກຫາໝໍຊີ້ນະ ຕໍ່ຫືດຕໍ່ຢາພີ່ນ້ອງເນາະ. ໃຈແຂງອົດໄປຫາເງິນຫາຄຳເອົາພີ່ນ້ອງເອີຍເນາະ. ແລ້ວກໍກັບຫຼານ ລູກເພິ່ນແຫຼະ ຜູ້ຊື່ບອຍຫັ້ນເນາະ ຫາມມາຊຸງໄກ່ຊຸງການະ ຕັດໃບເຂົ້າພວກນັ້ນແຫຼະພີ່ນ້ອງເນາະ. ເພາະວ່າຢ້ານວ່າ FC ຜູ້ທີ່ເພິ່ນເຂົ້າມາເບິ່ງນຳຫຼັງ ເວົ້າເຖິງໃຜເນາະ ຊິເວົ້າຮອດໃຜ. ຖ້າວ່າເພິ່ນຕິດຕາມກ່ອນໆນີ້ກໍຊິຮູ້ຈັກຢູ່ພີ່ນ້ອງເນາະ. ບ່າວຕ້າກໍເຄີຍພາລາວໄປຫາມົດຫາໝໍ ກໍເຄີຍຖ່າຍຄລິບຖ່າຍຫຍັງຢູ່ພີ່ນ້ອງເອີຍ. ໄປຊະ ມີແຕ່ວ່າ ເຈົ້າຖືເຂົ້າໄປໂລດ ຖືເຂົ້າໄປແລ້ວກໍເວົ້າບອກເພິ່ນໂລດເນາະ ເພາະວ່າອ້າຍເພິ່ນບອກກັບອ້າຍນັ້ນນີ້ ທາງອ້າຍບຸນສີນະ ບອກໃຫ້ເຈົ້ານີ້ມອບໃຫ້ຊ່າງ ບອກໂລດວ່າ ບໍ່ແມ່ນວ່າມອບເພິ່ນແລ້ວ ເຈົ້າບໍ່ມີສິດກິນໄດ້ ກໍກິນໄດ້ນຳກັນແຫຼະ ແຕ່ວ່າເອົາໄວ້ໃຫ້ເພິ່ນຢູ່ເຮືອນກິນ. ໂດຍ ແຕ່ວ່າຫ້າມຜູ້ໃດຜູ້ໜຶ່ງຖືເມືອເດີ. ໂດຍ. ແມ່ ເອົາມາໃຊ້ງາມແທ້ນີ້ ແກງຂີ້ເຫັດຕິ. ພໍ່ຊ່າງ ເອີຍ ມີຂອງມາມອບ. ມີຂອງມາມອບ. ຍັງອີກບາດ ຢູ່ສູງເລີຍ ໄປຢູ່ສູງເລີຍຕິ. ດຽວສູງແລ້ວຍັງງາມ. ເອີ ອັນນີ້ກໍບອກລາວນີ້ກໍໄດ້ ພໍລາວໄດ້ຍິນ ຢ້ານລາວບໍ່ກ້າກິນນະ. ນີ້ເດີ ມີອັນຂອງກິນ ມີ ປາກະປ໋ອງກັບໄຂ່. ໂດຍ. ເພື່ອເຮົາຫາຂອງຢູ່ຂອງກິນບໍ່ທັນ ແລ້ວເຈົ້າຢາກ ເຈົ້າກໍເຮັດກິນ. ເປັນຫຍັງ? ແບບມາປະໄວ້ກິນນີ້ແຫຼະນະ. ໂດຍ. ຕອນເຊົ້າມາເຈົ້າບໍ່ໄດ້ກິນເຂົ້າຊຸມເຂົ້າເຊົ້າມາ ກໍມາຕົ້ມໝີ່ກິນປາກະປ໋ອງຫຍັງ ຫຍັງເຮັດໂລດເຕັມທີ່ຊີ້ນະ. ເທື່ອມາກະຂໍໂທດນຳ ກໍຄືເຮົາເວົ້າຫັ້ນແຫຼະ ຜ່ານມາກະບໍ່ແມ່ນວ່າຊິສ້າງຄອນເທັນ ບໍ່ແມ່ນວ່າຊິເຮັດໃຫ້ນ້ອງນ້ອຍນີ້ ບໍ່ແມ່ນ. ບາງເທື່ອກະມັນຈຳເປັນກະ ກິນໄປກ່ອນຊີ້ນະ. ເຮືອນກໍໄດ້ກິນແຫຼະ ມັນບໍ່ມີເດ້ ຖ້າມັນມີ ແມ່ນໆ ມັນກະກິນ ວ່າເຮົາກະແນວແບບວ່າ ບໍ່ແມ່ນວ່າແນວນັ້ນແນວນີ້ດອກ. ຂໍອະນຸຍາດເນາະ. ໂດຍ. ວ່າຂໍໂທດນຳ FC ທຸກຄົນນະ ເພາະວ່າຜູ້ສ້າງ ມັນເຄີຍຕັກປາແດກມາກິນເຂົ້າເຜັດ ຕັກແລ້ວກະຄຽວເມຍ ເພາະວ່າເຮັດວຽກເນາະ ມັນກິນບໍ່ແລ້ວ. ແມ່ນ. ອາຫານມານຳຫຼັງກະກິນໄປນຳຫຼັງ ແບບນັ້ນ. ຄືພໍ່ຊ່າງລາວຄົນງ່າຍໆນະ ພີ່ນ້ອງເນາະ. ມາຍາມໃດຂ້ອຍກໍກິນຍາມນັ້ນ ແຕ່ວ່າຂ້ອຍຢາກກ່ອນ ຂ້ອຍກໍກິນກ່ອນ ມີຫຍັງຂ້ອຍກໍກິນໄປ. ເປັນໂລກກະເພາະ ເຮົາບໍ່ຕ້ອງອົດນະ. ອົດເຂົ້າກະເພາະເຮົາ ນີ້ແຫຼະ ຈັ່ງວ່າກໍຢາກໃຫ້ FC ເພິ່ນຜູ້ທີ່ວ່ານີ້ນະ ແບບກະເບິ່ງໄປນະ ມັນຫຼາຍມຸມມອງເນາະ. ໂດຍ ຄົນເຮົາບາງຄົນກໍເຂົ້າໃຈແດ່ ບໍ່ເຂົ້າໃຈນຳ ພີ່ນ້ອງເນາະ. ໂດຍ. ເປັນຈິງຫັ້ນເພິ່ນນ້ອງໆ ທັງແມ່ທັງພໍ່ເພິ່ນກໍມີອາຫານການກິນ ກໍບໍ່ໄດ້ສູຂາດດອກ. ແຕ່ວ່າມັນກໍບໍ່ທົ່ວບໍ່ທັນ ແບບມາພຸບພັບຊີ້ນະ. ແມ່ນ. ດຽວນີ້ເພິ່ນກໍຄືວ່າຫັ້ນແຫຼະ ນາເພິ່ນກໍແລ້ວ ເພິ່ນກໍບໍ່ໄດ້ໄປໃສ ກໍຢູ່ນຳກັນນີ້ລະ. ໂດຍ. ມີຫຍັງກິນນຳກັນ. ໂດຍ ໂດຍ. ນີ້ກໍຕົ້ມຫອຍ. ຕົ້ມຫອຍບໍ່ມື້ນີ້? ແມ່ນ. ໂອ້ຍ ຄັກແລ້ວເນາະ. ເມົາຢູ່ແລ້ວມື້ນີ້. ໂອ້ ແລ້ວເດ້ນີ້. ຫ້ອງນີ້ແລ້ວເດ້ ຫ້ອງນີ້ກະ ແມ່ນ. ສອງມື້ຕໍ່ຫ້ອງ. ພອຍເດ້ ຕ້ອງການເພີ່ມອີກບໍ່? ບໍ່ ພໍແລ້ວ. ພໍບໍ່? ຖ້າມັນຫ້ຽນມັນກິດແລ້ວກໍບອກເດີ. ໄດ້ ໄດ້ຢູ່. ກິດກໍມີດວງໜຶ່ງເດ້. ອາດຈະພໍ. ແຕ່ມັນບໍ່ພໍໃຫ້ກໍບອກເນາະ. ໄປ ນ້ອງນ້ອຍ ໃຫ້ເພິ່ນເຮັດວຽກຕໍ່. ໂດຍ. ນີ້ແຫຼະ ຫ້ອຍໄວ້ເຮືອນໃນຊານນີ້ແຫຼະ. ມີຄົນມານອນຢູ່ຕິ? ມີຢູ່. ໄປຫ້ອງໂຕມັນແລ້ວຫັ້ນ. ນີ້ແຫຼະ. ບໍ່ມີແລ້ວກະປູເລີຍ ປະໄວ້ຫັ້ນ. ບໍ່ ນີ້ປະໄວ້ກັນ ປົກໄວ້ນີ້. ໝາບໍ່? ນີ້ນ້ອຍ ນ້ອຍ. ຕົກແຕກຊະແລ້ວເນາະ. ຕົກອີ່ຫຼີ. ນີ້ບໍ່? ແນວໃດກໍໄດ້ນະ. ຄື ຖ້າວ່າຊິວ່າ ນ້ອຍ ຖືເມືອໄວ້ ໂຕທອດໂຕຫຍັງມາສົ່ງເພິ່ນເດີ ຕອນເຊົ້າແຕ່ລະມື້ກໍ ຢ້ານບໍ່ທັນ. ອັນໂຕເຮັດແນວນັ້ນກໍໄດ້ ແຕ່ວ່າແລ້ວແຕ່ຄວາມສະດວກ. ຄັນໂຕວ່າບໍ່ທັນແລ້ວກໍປະໄວ້ນີ້. ປະ ແລ້ວຕອນແລງມາກໍພໍ່ລາວກໍມາຢູ່ ພີ່ນ້ອງເນາະ. ຖ້າຢາກມາກໍກິນ. ແຄ່ນັ້ນແຫຼະ ຢາກມາກິນ ພີ່ນ້ອງເອີຍ. ຢ່າມັນດອກ. ອັນກະປູຕອກດີຕິ. ດີ. ໄດ້ຢູ່ ໄດ້ຢູ່ ໂຕນີ້. ພີ້ໆໆ ໂອ້ຍ ເພິ່ນຊິເຮັດອັນນີ້. ແລ້ວຊິເຮັດຊ່ອຍດອກ ໄດ້ມາແລ້ວເນາະ. ຫາງລິນເພິ່ນລະ ເພິ່ນຊິເຮັດຫາງລິນຫາງລັນເພິ່ນ. ພີ່ນ້ອງເນາະ. ໂອ້ຍ ເອົ້າ ນ້ອຍປູກໃຫ້ເບິດເດ້ແມ່ ແມ່ລາວລືມເດ້ນີ້. ສຽມຢູ່ນຳລາວ. ຫົວຊຳປູເບິດ ເອົາເດີ ປົນເດີ. ຢູ່ເຮືອນວ່າພະເຢຊູຂຽນມາແລ້ວ ເພິ່ນຄືປູກງາມແທ້ບໍ? ຢູ່ເຮືອນເນາະ. ມັນປູກແຕ່ໂພນເດ້. ໂອ້ ເພິ່ນປູກກັບໂພນໄດ້ ຜັກອີ່ຕູຍາມເນາະ ນ້ອຍ. ແມ່ນແຫຼະ ຖ້າໄປປູກດິນພຽງກໍຮຽບຮ້ອຍກັນ. ປູກໂລດ ນີ້ກໍມາເດັດແກງ ເອົາປຸຍໃສ່ກໍຂຶ້ນອຶ້ມຄືເກົ່າແລ້ວຢູ່ເຮືອນກໍ. ບໍ່ໄດ້ກິນປຸຍເຫິງເລີຍເນາະ. ນ້ຳຖ້ວມມາ ເຫັນບໍ່ ມັນບວມຢູ່ນະ. ນ້ຳຖ້ວມ ຊັ້ນກໍໃສ່ກະຖາງ ເອົາໃສ່ຖົງຢາງມັດເຫງົ້າມັນໄວ້. ຂອງແມ່ກໍຫິ້ວມາເສີຍເລີຍ. ກະອ້າຍບຸນສີເນາະ ອ້າຍເພິ່ນຜູ້ທີ່ຊື້ເຂົ້າຊື້ນ້ຳ ເຄີຍນີ້ຊ່ວຍເຫຼືອເຈົ້າທີ່ຜ່ານມາແຫຼະ. ໂດຍ. ຄືອ້າຍເພິ່ນກໍເຂົ້າໃຈເຈົ້າຢູ່ ເພິ່ນເຂົ້າໄປອ່ານເບິ່ງເມັ້ນ ແລ້ວກໍເຫັນ FC ເວົ້າໃຫ້ນ້ອງນ້ອຍຫຼາຍ ເພິ່ນວ່າເນາະ ກໍເລີຍເອົາຝາກໃຫ້ນ້ອງເພິ່ນແດ່ເດີ ກະບາບນ້ອງເພິ່ນ. ໂດຍ. ເພາະວ່າກໍເຂົ້າໃຈຢູ່ ທາງຄອບຄົວນ້ອງເພິ່ນກໍຄືເຮົາເຫັນນັ້ນແຫຼະວ່າຊັ້ນ. ໂດຍ. ປົກກະຕິເພິ່ນກໍມີຫຍັງກໍກິນໄປຊັ້ນແຫຼະຊີ້ນະ. ໂດຍ. ຖ້າວ່າເຮົາຊິໃຫ້ເພິ່ນໄປຫາຊື້ຊີ້ນຊື້ໄຂ່ ໄປໂນ່ນນີ້ນັ້ນ ກໍຢ້ານນ້ອງ ຖານະຄອບຄົວນ້ອງເພິ່ນກໍບໍ່ມີຊີ້ນະ ພີ່ນ້ອງເນາະ. ໂດຍ. ມັນກໍເລີຍແນວນີ້ແຫຼະ ໃນເມື່ອແບບ FC ເພິ່ນເຫັນນະ ເຫັນແບບຈັງຫວະນັ້ນແລ້ວກະເພິ່ນກະມີການເວົ້າແດ່ແຫຼະ ກະ ໂດຍ ບໍ່ເປັນຫຍັງ ພີ່ນ້ອງ ເຮັດຈັ່ງໃດຊະ. ໂດຍ. ຄົນເຮົາເນາະ ໂດຍ ຊິໃຫ້ຍ້ອງເບິດປີກໍບໍ່ໄດ້ເດ້ເຮີ້ຍ. ແມ່ນແຫຼະ. ມີເວົ້າມີວ່າແດ່ ບາງຄົນກໍເຮັດດີໝົດປີ ເຂົາກໍຍັງຊັງ. ມັນກະ ບາງຄົນກະທີ່ເພິ່ນເວົ້າ ເພິ່ນກໍຫວັງດີຫັ້ນແຫຼະພີ່ນ້ອງເນາະ. ໂດຍ ຢາກໃຫ້ນ້ອງເພິ່ນນີ້ເປັນແບບນີ້ແບບນີ້ ແລ້ວກໍເພື່ອຊິໃຫ້ FC ນັ້ນຮັກແພງຍ້ອງຊີ້ນະ. ໂດຍ. ໂອ້ ນ້ອງນ້ອຍຄືຈັກຄວາມແທ້ແບບນັ້ນແບບນີ້ ຄືອ້າຍເຄີຍເວົ້າທີ່ຜ່ານມາແຫຼະ ເວົ້າຫຼາຍ ໂດຍ ເນາະ. ແລ້ວກໍເພິ່ນບໍ່ໄດ້ຕົວະໃດເດ້ເນາະ ກົ້ນນັ້ນກໍເນາະ ໃສ່ແລ້ວເນາະ. ໃສ່ແລ້ວ. ອັນເກົ່າແມ່ນບໍ່? ອັນເກົ່າ ເພິ່ນເອົາເທົ່າໃດຄ່າມື? 40 ແລ້ວກໍເຄັ່ງໂສ້ ໂສ້ກໍເອົາຢູ່ ຄືໄວເດ້. ຍາມນີ້ຍາມຂີ້ຕົມ ຖ້າບໍ່ໃສ່ໂກບໂສ້ມັນແຮງຍືດໄວ. ໂດຍ ແມ່ນ. ເພິ່ນບອກ ເພິ່ນຢາກໃຫ້ອ້າຍເອົາລົງໄປຮ້ານດຶກມໍເຕີຢູ່ແລ້ວນະ. ອັນເດ້ ອັນກົ້ນນັ້ນແຫຼະ ເພິ່ນໃຫ້ໄປຈອມ ໂອ້ຍ ບໍ່ຮອດພຸ້ນກໍໄດ້ວ່າ ມັນມີປະກັນຢູ່ເພິ່ນວ່າ ເອົາໄປແປງໃຫ້ນ້ອງເພິ່ນແດ່ ນ້ອງເພິ່ນຊິເຊີຊິເຊບໍ່ຈັກຫຍັງວ່າຊັ້ນ. ເປັນຕາຂີ້ແລ້ວວ່າຊັ້ນເນາະ. ໂອ້ຍ ວ່າ 40 ພັນກີບພີ່ນ້ອງເນາະ. ທັງເຄັ່ງໂສ້ທັງນັ້ນ 40 ພັນ. ເອົາ ຂອບມຸກຂອບໃຈທັງອ້າຍເພິ່ນນັ້ນແຫຼະຊັ້ນເນາະ. ຈັ່ງໃດກໍຂອບຄຸນ ຂອບຄຸນອ້າຍບຸນສີຫຼາຍໆເດີ ຝາກເງິນຝາກຄຳໃຫ້ນ້ອງຊື້ຂອງຢູ່ຂອງກິນ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີອ້າຍເດີ. ໂດຍ ສາທຸ ພີ່ນ້ອງເນາະ. ໂດຍ ດີມົກດີໃຈນຳພີ່ນ້ອງເອີຍ. ໂດຍ ເປັນຊານລ້ານແປ້ນກໍອີກບໍ່ດົນດອກພີ່ນ້ອງເນາະ. ນາຊາ ອ້າຍໄດ້ຍິນວ່າອ້າຍລີລາວຊິເຂົ້າມາຢູ່ ລາວວ່າ ຕອນນີ້ລາວຍັງຢູ່ເຮືອນນ້ອງສາຍຟ້າ ພີ່ນ້ອງເນາະ ລາວຍັງບໍ່ໄດ້ມາ. ຄືອ້າຍກໍມີວຽກຄືອ້າຍເວົ້າຫັ້ນແຫຼະ ຢູ່ ໂດຍ ບໍ່ຄ່ຳແຫຼະພີ່ນ້ອງເອີຍເນາະ. ຈັກໜ້ອຍຊິໄດ້ເມືອເຈາະເມືອເບິ່ງເພິ່ນກ່ອນພີ່ນ້ອງເນາະ. ໂດຍ ພີ່ອ້າຍຫັ້ນແຫຼະ ກໍໄດ້ແຕ່ ຈົ່ມກະບາບມາແລ້ວ ຊິເຮັດຈັ່ງໃດ ຄືບໍ່ຕ້າວ່າແຫຼະພີ່ນ້ອງເອີຍ. ແຕ່ວ່າໜັກຄືຫາບນ້ຳຫາບໃນຍັງຊິຊ່ອຍຫາບເນາະ. ອັນນີ້ ແມ່ນ ພະຍາດພະເຍົາພີ່ນ້ອງເອີຍ ມັນຢູ່ໃນໂຕໃຜໂຕມັນ. ມີແຕ່ວ່າສູ້ໆເດີ ເຊົາໄວໆເດີເນາະ ເປັນກຳລັງໃຈໃຫ້ເທົ່ານັ້ນແຫຼະ. ມັນເລື່ອງກະບາບບໍ່ ເລື່ອງຢາກຊ່ອຍບໍ່ ໂອ້ ມັນກໍສຸດແລ້ວແຕ່ຢາກຊ່ອຍແຫຼະພີ່ນ້ອງ. ຄືບໍ່ຕ້າເວົ້າຫັ້ນແຫຼະ ຈົນບໍ່ຢາກແບບເມືອແຫຼະ ແບບຖ່າຍຄລິບຖ່າຍຫຍັງພີ່ອ້າຍນະພີ່ນ້ອງເນາະ ກະບາບລາວຊີ້ນະ ແບບ ໂອ້ຍ ຖ່າຍບໍ່ມີຫຍັງຍື່ນໃຫ້ພີ່ອ້າຍນູ້ນນີ້ນັ້ນ ມັນຄືແບບໃດແບບໜຶ່ງນີ້ນະ. ເອົາ ຫຼັກໆກໍຢາກໃຫ້ເພິ່ນໄດ້ຫັ້ນແຫຼະເນາະ ດີເຊົາໄວໆ ພີ່ນ້ອງ ພໍໄດ້ເງິນໄປຈັ່ງໃດ ຫາໝົດຫາໝໍເມຍແຫຼະ ສູ້ໄປຫາເງິນຫາຄຳໃຫ້ ມາຫາໝົດຫາໝໍກໍໄດ້ພີ່ນ້ອງເນາະ. ສູ້ໆໄປນຳກັນ ໄວ້ດີໃຫ້ເຊົາໄວໆ ໄປເນາະ. ໂອເຄ ນ້ອງນ້ອຍ ເອົາ ສະບາຍດີເດີພີ່ນ້ອງເດີ. ຂອບມຸກຂອບໃຈທາງອ້າຍບຸນສີຫຼາຍໆເດີ ອ້າຍເດີເນາະ. ຂໍໃຫ້ເຈົ້າຢູ່ດີມີແຮງ ລ່ຳລວຍເງິນທອງ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ. ບາຍບາຍ.